ຕອນເຊົ້າວັນທີ 17 ມິຖຸນາ 2026 ນີ້, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍລິຄຳໄຊ ໄດ້ສືບຕໍ່ເຄື່ອນໄຫວໂຄສະນາເຜີຍແຜ່ ຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ສູນຄັດແຍກພັດສະດຸ ບໍລິສັດຂົນສົ່ງອະນຸສິດ ສາຂາປາກຊັນ ແຂວງບໍລິຄຳໄຊ ທີ່ຕັ້ງຢູ່ບ້ານສີສະອາດ ເມືອງປາກຊັນ ແຂວງບໍລິຄຳໄຊ, ນຳພາໂດຍທ່ານພັນໂທ ຄອນສະຫວັນ ຈະເລີນສຸກ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ ພ້ອມດ້ວຍຄະນະຮັບຜິດຊອບ ໃຫ້ກຽດເຂົ້າຮ່ວມຂອງທ່ານ ສົມທັນ ວຽງພາຈັນ ຫົວໜ້າສູນຄັດແຍກພັດສະດຸ ບໍລິສັດຂົນສົ່ງອະນຸສິດ ສາຂາປາກຊັນ ແຂວງບໍລິຄຳໄຊ ພ້ອມດ້ວຍພະນັກງານພາຍໃນບໍລິສັດເຂົ້າຮ່ວມ ເພື່ອໃຫ້ຄະນະຮັບຜິດຊອບ ແລະ ພະນັກງານນຳເອົາຄວາມຮູ້, ຫຼັກການ, ວິທີການທີ່ໄດ້ຝຶກອົບຮົມໃນຄັ້ງນີ້ໄປນຳໃຊ້ເຂົ້າໃນປົກປ້ອງສິດຜົນປະໂຫຍດຂອງຕົນ, ຫຼີກລ່ຽງບໍ່ໃຫ້ມີອັກຄີໄພເກີດຂຶ້ນ, ເພື່ອຮັກສາຄວາມເສຍຫາຍທາງດ້ານຊັບສິນ, ຊີວິດ ແລະ ສຸຂະພາບຂອງພະນັກງານພາຍໃນບໍລິສັດ, ທັງປະກອບສ່ວນໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ການຝຶກອົບຮົມໃນຄັ້ງນີ້ ໄດ້ຍົກໃຫ້ເຫັນຕົ້ນຕໍການເກີດອັກຄີໄພ ໄດ້ສ້າງຄວາມເສຍຫາຍທາງດ້ານຊັບສິນ, ສຸຂະພາບ ແລະ ຊີວິດຂອງປະຊາຊົນບັນດາເຜົ່າເປັນຈຳນວນຫຼວງຫຼາຍໃນແຕ່ລະປີ, ເຊິ່ງສາເຫດຕົ້ນກຳເນີດຈາກໄຟຟ້າລັດວົງຈອນ, ການຂາດສະຕິເວລານຳໃຊ້ໄຟຟ້າ ແລະ ອື່ນໆ. ຍ້ອນເຫັນເຖິງຜົນເສຍຫາຍ ແລະ ໄພອັນຕະລາຍດັ່ງກ່າວ, ນຳເອົາຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານອັກຄີໄພ, ວິທີປະຕິບັດເມື່ອເກີດອັກຄີໄພ, ການເອົາຕົວລອດຈາກເຫດການໄຟໄໝ້, ການຊ່ວຍເຫຼືອຜູ້ເຄາະຮ້າຍອອກຈາກສະຖານທີ່ເກີດເຫດ, ການປ້ອງກັນສະຖານທີ່ເກີດເຫດ, ອະທິບາຍວິທີການນຳໃຊ້ອຸປະກອນຂັ້ນພື້ນຖານໃນການດັບມອດໄຟໃນຂັ້ນເບື້ອງຕົ້ນ ເຊັ່ນ ຜົງເຄມີແຫ້ງ, ການນຳໃຊ້ນ້ຳດັບໄຟ, ເຄມີໂຟມ, ຖາດອາຍບໍ່ຕິດໄຟ ແລະ ອື່ນໆ. ແນະນຳວິທີການກວດກາບັ້ງມອດໄຟໃນການນຳໃຊ້ບັ້ງມອດໄຟ, ລະບົບສຽງສັນຍານເຕືອນໄຟ ແລະ ລະບົບນ້ຳປະປາທີ່ຕິດຕັ້ງຕາມຈຸດຕ່າງໆ ໃຫ້ຢູ່ໃນສະພາບພ້ອມໃຊ້ງານຢູ່ສະເໝີ. ສາທິດການນຳໃຊ້ອຸປະກອນມອດໄຟ, ການຈຳລອງເວລາມີເຫດການໄຟໄໝ້. ບັນດາຜູ້ເຂົ້າຮ່ວມໄດ້ຮັບຊົມ ແລະ ລົງມືປະຕິບັດຕົວຈິງໃນການນຳໃຊ້ບັ້ງມອດໄຟ, ການມອດໄຟຈາກຖັງແກັສ, ສາທິດການແກ້ໄຂສະກັດກັ້ນ ແລະ ມອດໄຟຂັ້ນພື້ນຖານກ່ອນເຈົ້າໜ້າທີ່ດັບເພີງມາຊ່ວຍ, ວິທີການຊ່ວຍເຫຼືອຕົນເອງ ແລະ ຜູ້ເຄາະຮ້າຍອອກຈາກສະຖານທີ່ເກີດເຫດໄດ້ຢ່າງປອດໄພ. ພ້ອມນັ້ນກໍໄດ້ເນັ້ນໜັກໃຫ້ຄະນະຜູ້ບໍລິຫານ ແລະ ພະນັກງານທຸກຄົນຈົ່ງເພີ່ມສະຕິລະມັດລະວັງເວລານຳໃຊ້ໄຟຟ້າ, ການດັບໄຟ, ໃຊ້ແກັສຫຸງຕົ້ມເພື່ອແຕ່ງກິນ, ການໄຕ້ທູບທຽນບູຊາ, ການຈູດຂີ້ເຫຍື້ອ, ການເບີກຈ່າຍນ້ຳມັນເຊື້ອໄຟ, ເອົາໃຈໃສ່ກວດກາລະບົບໄຟຟ້າເປັນປົກກະຕິ. ຖ້າມີໄຟຟ້າ ຫຼື ອຸປະກອນໄຟຟ້າຊຸດໂຊມ, ເປ່ເພເສຍຫາຍ, ກໍໃຫ້ຮີບຮ້ອນສ້ອມແປງ, ປ່ຽນຖ່າຍໃໝ່ເພື່ອປ້ອງກັນບໍ່ໃຫ້ມີອັກຄີໄພເກີດຂຶ້ນ. ໃນໂອກາດດຽວກັນ, ພັນໂທ ຄອນສະຫວັນ ຈະເລີນສຸກ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງ ກໍໄດ້ມອບໃບຢັ້ງຢືນການຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ແກ່ທ່ານ ສົມທັນ ວຽງພາຈັນ ຫົວໜ້າສູນຄັດແຍກພັດສະດຸ ບໍລິສັດຂົນສົ່ງອະນຸສິດ ສາຂາປາກຊັນ ແຂວງບໍລິຄຳໄຊ ທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ອີກດ້ວຍ.